ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ. ເຮົາກໍມີເລື່ອງລາວຈະມາເລົ່າ ມີເລື່ອງລາວມາເລົ່າໃຫ້ພໍ່ແມ່ພີ່ນ້ອງເຮົາຟັງ FC ພໍ່ແມ່ພີ່ນ້ອງເຮົາຟັງເນາະ. ທຸກໆຄົນເນາະ ບໍ່ແມ່ນທຸກໆຄົນ ບາງຄົນເນາະ ທັງທີ່ເຮົາເຄີຍຂີ່ລົດຈັກ ເຄີຍຂີ່ລົດຖີບຫັ້ນນະ ທີ່ມັນມີຂີ້ຝຸ່ນຫັ້ນນະ ເຂົ້າຫູເຂົ້າດັງເນາະ ແຕ່ວ່າເຮົາຍັງບໍ່ມີລົດໃຫຍ່ຫັ້ນນະ ເຮົາໄປຂີ່ລົດໃຫຍ່ຄົນອື່ນນີ້ນະ ທັງທີ່ລົດເຂົາເຈົ້າສະອາດສະອ້າງເນາະ ເຂົາລ້າງ ເຮົາມີແຕ່ຂໍຂີ່ນຳເຂົາເຈົ້າ ມັນດີ ມີບຸນຫົວຫຼາຍແລ້ວທີ່ໃຫ້ຂີ່ນຳເນາະ. ຍັງໄປຕິລົດເຂົາເຈົ້າ ມີຂີ້ຟອກຂີ້ຝຸ່ນ ລ້າງໄດ້ເດີ ລົດເຈົ້າມີຂີ້ຟອກຂີ້ຝຸ່ນ ແລະເຈົ້າມີຂີ້ບໍ່? ເຈົ້າບໍ່ຕ້ອງໄປຕິລົດເພິ່ນເນາະ ພໍ່ແມ່ພີ່ນ້ອງເຮົາເນາະ. ບໍ່ແມ່ນເວົ້າກົມລວມເດີ ເວົ້າສ່ວນບຸກຄົນທີ່ມັນຂຶ້ນລົດຄົນອື່ນນີ້ ໄອ້ລົດເຈົ້າມີຂີ້ຟອກຂີ້ຝຸ່ນເນາະ ເຂົ້າດອກເຂົ້າດັງເນາະ ເຈົ້າກໍບໍ່ຂີ່ລົດເຈົ້າໄປ ຄັນເຈົ້າຈະໄປຕິປານນັ້ນ. ລົດເຂົາເຈົ້າມີຂີ້ຝຸ່ນ ເຈົ້າກໍບໍ່ຕ້ອງຂຶ້ນໄປຂີ່ເນາະ ພໍ່ແມ່ພີ່ນ້ອງເຮົາເນາະ. ມັນກໍດີແລ້ວ ມີບຸນຫົວແລ້ວ ທີ່ເພິ່ນໃຫ້ເຮົາຂຶ້ນລົດເພິ່ນເນາະ. ເຮົາບໍ່ໄດ້ອອກເງິນຈັກກີບ ບໍ່ໄດ້ຊື້ຈັກກີບ ນ້ຳມັນກໍເພິ່ນໃສ່ ລົດເພິ່ນກໍຊື້ ເຮົາມີແຕ່ຂີ່ເພິ່ນໃຫ້ຂີ່ ຍັງໄປຕິໄປຕຳໜິລົດເພິ່ນເນາະ. ລົດເພິ່ນບັກງາມໆ ບັກຫອມໆ ລາຄາບັກແພງໆເນາະ ບໍ່ແມ່ນ 10-20 ພັນເນາະ 700 800 ລ້ານກີບເນາະ. ເຈົ້າຂອງຂຶ້ນມາຂີ່ ໂອ້ຍ ລົດເຈົ້າລ້າງເດ້ ຈັ່ງຊີ້ຈັ່ງຊັ້ນ ມັນຂິວເດ້ ມີຂີ້ຝຸ່ນ ແງ່ເຂົ້າດັງ. ໂອ້ຍ ບັດຕົວເອງຫັ້ນນະ ຂີ່ລົດຈັກຫັ້ນນະ ມັນແງ່ງ່ອງຫັ້ນນະ ມັນຜົມນີ້ນະ ຈົນແດງຈຶ່ງຄຶ່ງນີ້ນະ ຄືບໍ່ເວົ້າມັນຂິວມັນດັງເດ້. ຂີ່ລົດຖີບຫັ້ນນະ ລົດຈັກຫັ້ນນະ ຂ້ອຍວ່າມັນມີບຸນວາສະໜາແລ້ວ ມີບຸນຫົວແລ້ວ ທີ່ເຂົາເຈົ້າໃຫ້ຂຶ້ນລົດຫັ້ນນະ. ຢ່າໄປຕິລົດເຂົາເຈົ້າ ລົດເຂົາເຈົ້າບັກຫອມໆ ບັກງາມໆ ເຂົາເຈົ້າມີນ້ຳຢາ ເຂົາອັບນີ້ ບາງເທື່ອເຮົາບໍ່ຖືກກໍວ່າ ອັນນີ້ອັນນັ້ນເນາະ. ບໍ່ວ່າໄດ້ສະເພາະເຈາະຈົງເດີ ເພາະວ່າກໍໄປມາແລ້ວເຮົາກໍເຫັນເນາະ ບໍ່ແມ່ນວ່າເຮົາຕັ້ງໃຈເວົ້ານະ ເຮົາເຫັນແລ້ວ. ຝາກເຖິງຜູ້ທີ່ບໍ່ມີລົດຫັ້ນນະ ຂີ່ນຳໝູ່ນີ້ຍັງຕິນີ້ຕິນັ້ນນະ ເຊົາເດີ ຢ່າເຮັດເດີ. ຄັນຂ້ອຍເປັນເຈົ້າໂຊເຟີລົດນະ ຂ້ອຍແມ່ນອັນນ່າ ເຈົ້າຂອງລົດນີ້ ຂ້ອຍໄລ່ລົງອີ່ຫຼີເດ້. ໂອ້ ຄັນເຈົ້ານະມາຂີ່ບໍ່ໄດ້ ເຈົ້າລົງເດີ ເຈົ້າຂີ່ລົດເຈົ້າເດີ ປານນັ້ນເດ້ ຄັນແມ່ນຂ້ອຍນະ. ອັນນີ້ດີແລ້ວ ມີບຸນຫົວແລ້ວ ເຂົາໃຫ້ຂີ່ນຳນະ ເຂົາໃຫ້ຂຶ້ນນຳຫັ້ນນະ. ນ້ຳມັນເຮົາກໍບໍ່ໄດ້ໃສ່ ຂັບເຮົາກໍບໍ່ໄດ້ຂັບ ເຮົາຂັບບໍ່ເປັນເດ້ ເພິ່ນຂັບໃຫ້ເຮົາຂີ່ລະ ມັນເປັນບຸນຫົວແລ້ວເນາະ ພໍ່ແມ່ພີ່ນ້ອງ. ເອົາ ຝາກກົດໄລກົດແຊ ໃຫ້ຫຼາຍໆຄົນໄດ້ເຫັນ ເປັນກຳລັງໃຈ ເຫັນໃຈເຈົ້າຂອງລົດເພິ່ນແດ່ເດີ. ເພິ່ນລ້າງເພິ່ນເຮັດສະອາດແລ້ວ ເຈົ້າຂອງຍັງໄປຕິ. ບາຍບາຍ.